ສະບາຍດີພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເດີ. ສາວຕີບໍ່ໄດ້ລົງຄລິບສີ່ມື້ຫ້າມື້ແລ້ວພີ່ນ້ອງເອີຍ ເນື່ອງຈາກວ່າບໍ່ມີຄລິບຖ່າຍ. ມື້ນີ້ເຮົາຊິພາກັນໄປຫຼິ້ນພີ່ນ້ອງ ກັບທີມງານເນາະ ຊິພາກັນໄປຫຼິ້ນສວນໝາກແຕງ ໄປກັບບ່າວສຸກ ແລ້ວກໍບ່າວນ້ອຍໆ. ສະບາຍດີເດີພີ່ນ້ອງ. ໂອ້ ລືມເອົາແວ່ນຕາມາ. ໄປພີ່ນ້ອງ ກຳລັງເດີນທາງໄປແດດແດດ ພໍ້ກັນຢູ່ພຸ້ນເດີພີ່ນ້ອງ. ທາງກໍງ່າຍໆ ພີ່ນ້ອງເອີຍ ທາງເຂົ້າບ້ານເຮົາ ຍາມຝົນກໍທາງຂີ້ເດດເປດປາດ ຍາມແລ້ງກໍງ່າຍກຸນໆຢູ່. ເດີນທາງກັນໄປຫຼິ້ນເນາະ ຄືວ່າຢູ່ບ້ານບໍ່ມີຫຍັງຊິເຮັດພີ່ນ້ອງ ເດ້ ເຮັດນຳ ກໍເລີຍພາກັນໄປນັ່ງຫຼິ້ນໜ້ອຍໜຶ່ງ. ຮອດທາງເຂົ້າແລ້ວພີ່ນ້ອງ ມາແວະຊື້ຂອງເນາະ. ບ່າວນ້ອຍຊິຊື້ອີ່ສັງ? ເອົາສອງຖົງກໍພໍແລ້ວນ້ອຍ. ສອງບໍ່? ເອີ ເອົາສອງກໍພໍແຫຼະ. ເອົາແລ້ວນະເຮີ້ຍ ປ້າປ້າຊິດີຫຍັງ? ເປັນປ້ານ້ອຍໃນມື້ ເອົາເບຍລາວເນາະ. ເອີ ເອົາເປັນປ໋ອງ ເອົາຈັກຄົນລະ ເບຍລາວປ໋ອງເທົ່າໃດນີ້? ເອົາປ໋ອງເນາະ ປ໋ອງໃຫຍ່ ປ໋ອງໃຫຍ່ບໍ່? ລາວໄປໃສ? ຊື້ເບຍໄປນັ່ງຈິບກິນພີ່ນ້ອງ ແບບເຢັນໆເນາະ ບັນຍາກາດເຢັນໆຫັ້ນນະ. ຄົນລະຂວດ. ປ໋ອງເທົ່າໃດແມ່ເບຍ? ອ້າວ ເຂົາບໍ່ໄດ້ເອົາເຈົ້າຂອງ. ປ໋ອງເທົ່າໃດເບຍເຈົ້ານີ້? ນີ້ໆໆ ປ໋ອງ 20. ເອີ ບໍ່ພໍກໍຈັ່ງວ່າກັນໃໝ່. ເອົາຈັກປ໋ອງ? ຫົກຊະເນາະ. ເອີ ແລ້ວແຕ່ ຫົກບໍ່? ບໍ່ຢາກປານໃດເລີຍ. ເອົາສີ່ກໍໄດ້ຊະ. ເອົາສີ່ກໍພໍ. ຕີບເດ້ ມັນຢາກ. ບໍ່ ບໍ່ໄດ້ຢາກ ເອົາສີ່ກໍໄດ້. ເອົາສີ່ ເອົາສີ່. ໂອ້ ມັນຫຼາຍໂພດ. ເຂົາເວົ້າຫຍອກໄປຈັ່ງຊັ້ນເດ້ ເອົາສີ່ຫັ້ນເດ້. ໄປພີ່ນ້ອງ ດຽວເຮົາຊື້ ດຽວເຮົາກໍຊິອອກເຂົ້າໄປເລີຍເນາະ. ເອົາສີ່ນະ. ຫ້າປ໋ອງຊະ. ເອີ ເອົາຈັ່ງໃດກໍເອົາ. 120,000. ໄປພີ່ນ້ອງ. ໂອ້ ເຂົາເປີດແລ້ວບໍ່ ສວນໝາກແຕງນີ້? ໄປສຸກໄປ. ເຮົາຊື້ເບຍຊື້ຂະໜົມພີ່ນ້ອງ ໄປນັ່ງກິນຫຼິ້ນເນາະ. ໄປ ລົງໄປກ່ອນ. ເຂົາຊິເອົາແກັດໝູແລ້ວ. ບໍ່ຄືດອກນ້ອຍ. ນີ້ກໍຄືທາງເຂົ້າໄປສວນໝາກແຕງພີ່ນ້ອງເອີຍ. ບູປ່າບູດົງເຂົ້າມາ ໃນກຸນໆເນາະ. ແມ່ນ ເຂົາເຈົ້າຈະປູກສວນກ້ວຍພີ່ນ້ອງ ແລ້ວກໍສວນອ້ອຍຢູ່ແຄມນີ້ເນາະ. ສວນໝາກແຕງ. ມີເງິນ 1,000 ກໍໄດ້ກິນອ້ອຍ. ໄປກິນອ້ອຍບໍ່? ໃນກຸນໆ ເປັນທ່າຂ້າມຟາກພີ່ນ້ອງ ທ່ານ້ຳ ຄືກັນກັບບ້ານເຮົາເນາະ. ຟາກນ້ຳມັນນະພີ່ນ້ອງ ໄປກໍຕ້ອງໄດ້ຂ້າມເຮືອກ່ອນ. ນີ້ເດ້ພີ່ນ້ອງ ຮອດແລ້ວເນາະ. ອັນນີ້ຄືສວນແຕງ ແລ້ວກໍກະຕູບ ນີ້ ເຂົາເຈົ້າຈະປູກໝາກແຕງ ແລ້ວກໍເຮັດເປັນກະຕູບ ກະຕູບໃຫ້ຄົນນັ່ງພີ່ນ້ອງ ນັ່ງກິນເນາະ ກິນບອກກິນເບຍ. ໄດ້ຂາຍແຕ່ສວນແຖວນີ້ເດ້ເນາະ. ນີ້ ໄປຕິເຮົາ ລາວຄືສຸກເຮືອອອກເລີຍ. ເພິ່ນຢາກຖາມທາງນຳເຈົ້າ ບໍ່ ແລ້ວຖ່າຍ ບ່າວນ້ອຍມາຮອດແລ້ວ ຊື້ຂອງມານຳ. ອັນນັ້ນບໍ່ຮູ້ວ່າເຮົາຊິຂ້າມນະຊຸ. ເບິ່ງນັ້ນນີ້ ເຮົາຊິໄດ້ຖ້າລາວອີກ. ຂ້າມເຮືອພີ່ນ້ອງ ເຮືອແພເນາະ ເປັນແບບນີ້. ຈັ່ງມັນຂີ້ຍາກແຖວນີ້. ບ່າວສຸກໄປໃສກໍຖືຂີ້ມານຳ. ໄປກວດຂີ້ກໍໄດ້ເນາະ ແລ່ນຂຶ້ນມາເທິງເນາະ. ສວນໝາກແຕງແຄມເຊ ມັນເປັນແບບຫາດເລີຍເນາະ. ຖ້າເປັນຫາດ ມັນເປັນແບບເໝາະສົມກັບການປູກຜັກປູກຂອງນະພີ່ນ້ອງ. ພີ່ນ້ອງ ຕອນນີ້ກຳລັງຊິຂ້າມບັກເນາະ ຂ້າມເຮືອ. ບໍ່ໂທເຈົ້ານຳອີດຳມີບໍ່? ສາວຜູ້ບ່າວເພິ່ນກໍຊິມາຫຼິ້ນກັນ. ພຸ້ນ ໄດ້ຍິນແຕ່ສຽງ. ມັນກໍເປີດເພງຫົດອັນນັ້ນ ຫົດບັກແຕງ. ເປີດເພງຫົດບັກແຕງວະ. ໂດຍ ໂດຍ. ເຂົາມາຍາມໃດເດ ຊ່ວງນີ້ ວັນເສົາວັນອາທິດ. ວັນຫຍັງຊັ້ນ? ເລື້ອຍ ໆ. ເຂົາເປີດມື້ໃດຊັ້ນ? ວັນທີ 20. ໂອ້ ສະແດງວ່າເຮົາມານີ້ ເຂົາເຈົ້າພັນເປີດເດີພີ່ນ້ອງ. ເຂົາກຳລັງກຽມຊິເປີດເດ ມີຊາຍອີ່ຫຍັງຂາດ. ເຂົາຊິເຮັດບຸນຊ່ວງເຮືອເລີຍບໍ? ໂອ້ ເຮັດແບບຄືແຕ່ລະປີເນາະ ມີແຂ່ງເຮືອນຳພີ່ນ້ອງ. ເອົາເຮືອບ້ານເຮົາມາແຂ່ງນີ້ ແມ່ນຕິ ກູຊິເຊຍມຶງດອກ. ເຮືອບ້ານໃດມາແຂ່ງກໍໄດ້ບໍ? ໄດ້ ແຕ່ກໍຕ້ອງມີທຶນລົງນຳເຂົາເລີຍ. ໄປພີ່ນ້ອງ ດຽວຂ້າມຝັ່ງຮອດຝັ່ງກັນເນາະ. ກັບໄປກັບມາ. ໄປພີ່ນ້ອງ ຮອດຝັ່ງນີ້ແລ້ວເນາະ. ຊິຍ່າງພາບ່າວສຸກໄປຫຍອກຜູ້ສາວກ່ອນ. ໂອ້ຍ ສະມາເປັນຫຍາດນ້ຳນີ້ ເລັວ ສະມາຊິເລີກ. ໄປເມືອເຮົານ້ອຍ ຜູ້ສາວກັບແຫຼະ. ນ້ອຍໆ ພວມຊິພາຜູ້ສາວກັບແຫຼະນ້ອຍເອີຍ. ເມືອແລ້ວ ເມືອ ເມືອເຮົາ ກັບເລີຍເນາະ ເຮົາກັບເລີຍ. ເມືອໄປເຮົາ ເອີ້ນແຂກໄປນຳແດ່ຕິ. ເອົາໄປທາງນັ້ນກໍໄດ້ ເຮົາບໍ່ຢາກຍັງ. ດຽວໄປທາງນີ້ ທຸກຄົນ ເຮົາຊິພາໄປເບິ່ງສວນໝາກແຕງເນາະ ໄປເບິ່ງອັນນັ້ນ ຂ້າງໝາກແຕງເພິ່ນປູກ ແລ້ວກໍໄວ້ໃຫ້ຄົນມາທ່ອງທ່ຽວຫັ້ນແຫຼະພີ່ນ້ອງ ມານັ່ງຫຼິ້ນກິນໝາກແຕງຢູ່ ແລ້ວກໍມີກະທ່ອມກະຕູບເນາະ. ເຮົາເຄີຍມາທຸກໆປີຢູ່ ມາກັບສາວອາໂປນີ້. ຮ້ານຄ້າເພິ່ນກໍຊິມີປະມານນີ້ເນາະພີ່ນ້ອງ ຂາຍເຄື່ອງ ຂາຍຂະໜົມ ຂາຍແນວນັ່ງກິນຫຼິ້ນນະ. ມາຊື້ຢ່າໄປວາຍຂອງເຂົາ ຫາຊິຍ່າງໄປໝ່ອງມີຄົນຫຼາຍໆ. ເອີ ເດ້ ເດ້ ນີ້ໆ ເບື້ອງນີ້ ຮ້ານຄ້າພີ່ນ້ອງ ມັນບໍ່ມີໝາກແຕງສວນນີ້. ແດງບໍ່ອຶດດອກໝາກແຕງ. ໄປຍ່າງເບິ່ງກ່ອນນະ ໄປ ກູຢາກຖ່າຍຄລິບນີ້. ໄປ ບ່າວສຸກ ເຮົາໄປເລາະເບິ່ງສວນໝາກແຕງເພິ່ນໄປ. ຂາຍໄປເຍອະແຍະ. ຂາຍຂະໜົມ ຂາຍເປັບຊີເນາະ. ອ້າວ ຖາມນ້ຳແຂງບໍ່ທຸກຢ່າງນີ້. ແຕງເນາະ. ນີ້ພີ່ນ້ອງ ດຽວເຮົາຊິພາມາເບິ່ງສວນໝາກແຕງເນາະ. ຫ່ຽວເນາະ. ເປັນໝາກແຕງຂາວເລີຍພີ່ນ້ອງນີ້. ເຮີ້ຍ ຜູ້ໃຫຍ່ສ່ຳກັນເດ້. ໂອ້ຍ ບ່າວສຸກ ໄມ່ສຸພາບເລີຍ ພີ່ນ້ອງ. ສວນແຕງເພິ່ນຈະປູກເປັນແຖວເປັນແຖວແບບນັ້ນ. ເຮົາຊິພາມາເບິ່ງໝາກແຕງເພິ່ນ. ນີ້ພີ່ນ້ອງ ໝາກແຕງຂາວ ແບບວ່າງາມເນາະ ເພາະວ່າມັນເປັນອັນນັ້ນ ມັນເປັນແບບດິນຊາຍ ມັນປູກງາມນະພີ່ນ້ອງ. ເບື້ອງນີ້ເພິ່ນກໍຊິມີລູກຄ້າ ເປີດເພງຫຼາຍເນາະ ເປີດເພງ. ໄປນ້ອຍໆ ປູກເຂົ້າ ປູກກັບອັນນັ້ນ. ແມ່ນບໍ່? ໄປ ຍ່າງເບິ່ງອີກໄປ. ບໍ່ເປັນຫຍັງເນາະ ສຽງເພງນີ້ ຕິດຊະບໍ່? ປ້າດ ພີ່ນ້ອງ ໝາກແຕງ ຊິໄດ້ຍິນສຽງເຂົາເຈົ້າເປີດເພງແນ່ເລີ. ໂອ້ຍ ເຮັດອາຫານແຕ່ລາວມາຊື້ນ້ຳແຂງ. ໂອ້ ເຂົາເຈົ້າປູກຍາວໄປເລີຍເນາະ. ນີ້ຮ້ານຄ້າເພິ່ນ. ເຮົາມາຍ່າງເລາະເບິ່ງກ່ອນເນາະພີ່ນ້ອງ ກັບບ່າວສຸກ. ອັນນີ້ໝ່ອງເພິ່ນປູກໃໝ່ ເບ້ຍທີ່ວ່າເພິ່ນປູກໃໝ່ພີ່ນ້ອງ ຈະຂຸດຂຸມແບບນີ້ເນາະ. ຂຸດຂຸມແບບນີ້ມັນຝຸ່ນຊິຢູ່ກວ່າເນາະ. ປານເຮົາໄປເຮັດຄູສູງໆຫັ້ນນະ. ຄູສູງມັນອອກໄປເລີຍເດ້. ຊິນັ່ງພຸ້ນບໍ່? ໄວ້ນີ້ ພີ່ນ້ອງ ໝາກແຕງອັນນີ້ມັນ ເຂົາຈະປະໄວ້ເຮັດພັນເຮັດແນວເນາະ. ຂໍມາຍ່າງເບິ່ງແດ່ເດີ. ອູ້ ໝາກແຕງພີ່ນ້ອງ ໜ່ວຍມັນໃຫຍ່ໆເນາະ. ໂຕນີ້ເພິ່ນຊິເອົາໄວ້ເຮັດແນວນະພີ່ນ້ອງ ເຮັດພັນມັນ. ປ້າດ ໝາກແຕງນະ ມີແຕ່ໜ່ວຍແບບວ່າພໍດີກິນຫັ້ນນະພີ່ນ້ອງ. ໝາກແຕງຂາວ ເປັນຕາແຊບເນາະ ເປັນຕາກອບດີ. ຜູ້ສາວຜູ້ບ່າວເພິ່ນກໍຊິມານັ່ງກິນຢູ່ໃນກະທ່ອມແບບນີ້ພີ່ນ້ອງ. ໃສແຫຼະ ໄປຮອດໃສແຫຼະ? ນີ້ສວນແຕງປູກງາມມາດີເລີຍພີ່ນ້ອງ. ໄປ ດຽວເຮົາໄປຍ່າງ ສຸດແລ້ວບໍ່? ເຂົາຊິຫົດແລ້ວຕິ ເພື່ອເຂົາເຈົ້າຊິຫົດແລ້ວເນາະ. ຫິວນ້ຳໄປຫົດຈັ່ງຊີ້ແຫຼະພີ່ນ້ອງ. ອ້ ແສບຫູ ຫິ້ວນ້ຳຂຶ້ນຢູ່ໃນອັນທ່າເຊ ແລ້ວກໍເອົາໄປຫົດແຕ່ລະສວນເນາະພີ່ນ້ອງ. ອູ້ ແດດເດ້. ພາພີ່ນ້ອງມາຊົມບັນຍາກາດສວນແຕງເດີມື້ນີ້. ຂາຍດີຢູ່ບໍ່ແມ່? ບໍ່ໄດ້ຂາຍນະ. ເພິ່ນຈະມີເບຍພີ່ນ້ອງ ຂາຍເບຍ ຂາຍແປັບສອງແປັບສີ່ແນວແກ້ມເນາະ. ສຸດແລ້ວ ພາພີ່ນ້ອງຍ່າງມາເບິ່ງຊື່ໆ ເບື້ອງນີ້. ເດ້ ກະຕູບເຂົາເຈົ້າກຳລັງເຮັດ ກະຄັກຄືກັນເນາະ ເນາະ. ປ້າ ພີ່ນ້ອງ ປູກຍາວເລີຍເນາະ ສວນແຕງ ໝາກແຕງກະເປັນຕາແຊບ ມັນແບບວ່າຂາວເປັນຕາກອບດີເນາະ. ໄປໆ ໄປນັ່ງກ່ອນພີ່ນ້ອງ ຮ້ອນຫຼາຍ. ງາມອີ່ຫຼີເລີຍເພິ່ນປູກ. ມາເບິ່ງໝາກແຕງນີ້ ຮັບຊາບຢູ່ພີ່ນ້ອງ ມີຢູ່ຄູ່ກົກ. ໄປ ດຽວສາວຕິວຊິໄປນັ່ງກ່ອນເດີ. ແດດຫຼາຍພີ່ນ້ອງເອີຍ ແດດຕອນ 3 ໂມງ ແສບເບິດໜ້າ. ນີ້ພີ່ນ້ອງ ໝ່ອງເຮົາຊິນັ່ງຢູ່ນີ້ເນາະ ກໍເປັນກະຕູບແບບວ່າປະໂຫຍດແທ້ເຮີ້ຍ. ໂອ້ຍ ສູ ມຶງກໍເອົາເກີບຂ້ອຍໄປນຳ ມັນເປື້ອນເບິດລະ. ປ້າ ບ່າວນ້ອຍໆ ດຶງຜູ້ສາວໄວ້ຈົນບໍ່ເມືອເນາະ ຜູ້ສາວວ່າຊິເມືອ. ປ້າ ພີ່ນ້ອງ ນີ້ຄືບັກແຕງທີ່ເຮົາຊື້ເນາະ. ເທົ່າໃດນີ້? 30. 30 ພັນ. ມີຈັກໝາກເນາະ? ເບິ່ງຊິນັບກ່ອນ. ຂອບໃຈເດີ. ໂອ້ ສອງ ສີ່ ຫົກ ແປດ 10 ໜ່ວຍ. ປ້າດ ພີ່ນ້ອງ. ອັນເຫັນ ອັນນີ້ຕິ. ໂອ້ ກິນໝາກແຕງເລີຍ ບໍ່ໄດ້ມາກິນດົນແລ້ວນີ້. ເພື່ອນລາວໄປເກັບໝາກແຕງຢູ່ ຖ່າຍຄອນເທັນເນາະ. ຊື້ແລ້ວກໍຍັງບໍ່ທັນຈັກ. ບໍ່ ບັດນີ້ເຮົາຖ່າຍຄລິບຈຶ່ງສຳພາດລາວກໍໄດ້ ບໍ່ພາດຖາມຊື່. ມາພໍ້ຜູ້ສາວ ບໍ່ຈັກຊື່ເພິ່ນຫັ້ນປະ. ເຫັນລາວຖືກີຕາເນາະ. ຜູ້ສາວບ້ານໃດລະ? ຢູ່ບ້ານໃດນີ້? ໂຄກຫົວຊ້າງ. ແຖວອິນຊິວ. ໂອ້ ໄປພຸ້ນອີກເນາະ ໄປເບິ່ງອີກເນາະ. ຜູ້ນັ້ນເອີຍ ຜູ້ເປື້ອນເບີດ. ພີ່ມານັ່ງຂ້າງ. ເອົາອອກຕິອັນນີ້. ນີ້ໆ ມານັ່ງແຖວນີ້ກໍໄດ້ ມາ ມາ. ຊິພາໄປໃສ? ອີພໍ່ໂທນຳ. ອີພໍ່ໂທນຳບໍ່ລະວະ? ບ່າວນ້ອຍເອີຍ ຜູ້ສາວຢາກເມືອ ເຈົ້າກໍດຶງເຂົາໄວ້ເນາະ. ໃຫ້ເຈົ້າດີດກີຕາໃຫ້ຟັງກ່ອນ ຈັ່ງເມືອໄປ. ເອົາ ໄດ້ຄອດຫຍັງແດ່? ເຈົ້າກໍສອນນະຕິ ບ່າວນ້ອຍ. ດຽວເຮົາຊິຜ່າບັກແຕງ. ເບິ່ງກູຊີມແດ່. ດີແລ້ວບໍ່ວະ? ຈັກແລ້ວ. ລ້າງເດ້ນ້ຳ. ມານັ່ງຕິວ່າອະໄລ. ລ້າງອີກກໍໄດ້ ນ້ຳຢູ່ນີ້ ນ້ຳຢູ່ເຊ. ເບື້ອງຊູເບື້ອງມັນ ຈອກກໍໄດ້ເອົາມາເນາະ. ແມ່ໄປຊື້ນ້ຳແຂງບໍ່ ເຮງບໍ່? ຊື້ນ້ຳແຂງກັບຊື້ຈອກເນາະ. ປ້າ ແລ້ວ ຊື້ນ້ຳແຂງກັບຈອກ ຊີມເດີພີ່ນ້ອງ. ປ້າ ເພິ່ນຕຳແຈ່ວໃຫ້ ແລ້ວກໍ ມີແຈ່ວພ້ອມເນາະ ແບບວ່າກິນ ໄປຊື້ບັກແຕງໃໝ່ນີ້ກໍຂໍເກັບເອງເນາະ ໃຫ້ຖ່າຍອອກ ໃຫ້ຖ່າຍຄລິບ ເພິ່ນຢາກຖ່າຍຄລິບ ມັນກໍວ່າ ພວກລາວຍັງຢູ່ກໍພາລາວໄປ. ໄປ ຊິຍ່າງໄປນຳ. ເຈົ້າຈັ່ງບໍ່ຝາກ ເຈົ້າລາວຝາກເມືອ. ເຜົາກັນເນາະ. ເກັບບັກແຕງກ່ອນຊະໄປ. ເຮັດຄອນເທັນນຳແດ່. ໃຫ້ລາວຕຽມໂຕກ່ອນຕິລະ. ລາວຍັງແຕ່ງຕຽມໂຕຢູ່. ໄດ້ຍິນແຕ່ສຽງເພງກໍເລີຍພີ່ນ້ອງເອີຍ. ໃຊ່ຢູ່ດອກເພງນີ້. ບໍ່ຕິດດອກ. ເອົາໜ້າປົກມຶງເອົາ. ເຫັນບໍ່? ມັນກໍຍໍຢູ່ລຸ່ມກໍໄດ້. ເອົາ ມັນບໍ່ບອກເນາະ ຈັ່ງຊີ້. ຈັ່ງຊີ້ງາມກວ່າ. ໜ້າປົກກັນ. ຜົມຖ່າຍຄລິບສຳພາດຢູ່ນີ້ ແລ້ວດີດກີຕາສູ່ຟັງ ດີດກີຕາ ດີດກີຕາສູ່ຟັງຈັກບາດເນາະ. ກໍໃຫ້ລາວໄປດີດໃຫ້ຜູ້ເຖົ້າອັນນັ້ນຟັງ ເອົາໃຫ້ 500,000 ນະ. ນັ້ນເນາະ ວິທີລວຍ. ພໍ້ຜູ້ສາວ. ເອົາເລີຍ ເອົາ ເອົາເຂົ້າໃຫ້ ເອົາ. ຢາກເມືອເລີຍ. ພໍ່ລາວໂທນຳ. ຈັກແມ່ນພາໄປໃສ. ດຽວເຮົາໄດ້ກິນນຳກັນຊ້ຳບໍ່ນ້ອຍວະ. ເອົາເຂົ້າຈັ່ງໃດບາດ? ເຟສໜຶ່ງບາດ. ເອົາເຟສລາວໄວ້ຕິ ບັດເທື່ອໜ້າເຮົາມາຫຼິ້ນ ພໍໄດ້ເຮົາ ລາວດີດກີຕາໃຫ້ຟັງ. ຊິໄປໄທແລ້ວບໍ່? ໄປມື້ອື່ນ. ວ້າ ບໍ່ເມືອ ບໍ່ເມືອ. ລາວຊິໄປໄທມື້ອື່ນແລ້ວນີ້. ເອົາວ່າຈັ່ງຊັ້ນນ້ອຍໆເອີຍ. ເໝືອນແຟນລາວຖ້າຢູ່ອັນນັ້ນບໍ່ຈັກ. ເໝືອນແຟນລາວຖ້າຢູ່ບ່ອນອັນນັ້ນບໍ່ຈັກ ບ່ອນຈອດລົດ. ຂ້ອຍສິ້ນບາງແຮງ. ເອົ້າ ແຟນເຈົ້າຖ້າບໍ່? ເພິ່ນຊື້ໃຫ້ຕົວນີ້. ເອົາບໍ່? ຈີເລົ່າແລ້ວຫາ. ເອົາແຫຼະ. ເອົາໄປຊິຢຸດ ແຕ່ວ່າເອົາໂລດໄດ້ອັນນີ້. ມັນນະ ຢອກຜູ້ສາວ. ໄປ ເດີນທາງປອດໄພ. ເອົາເປັບຊີໃຫ້ລາວແດ່ຕິ. ເອີ ເປັບຊີລາວເດ້. ເອົາເປັບຊີເຈົ້ານີ້ ເອົາເລີຍ. ເອົາ ມັນເຊົາຊະ ດຽວຂ້ອຍຈະໄປຊື້ໃໝ່. ປ້າດ ນັ່ງເຢັນພີ່ນ້ອງເອີຍ. ໂລລາມີ ໂລລາມີ ສັ້ນລາ ໂອ້ ນີ້ນະ. ມ່ວນບໍ່? ມ່ວນເນາະ ມານັ່ງກິນໝາກແຕງຈ້ຳແຈ່ວ ສຸດຍອດເລີຍ. ຫິວໃຈເນາະ. ຮູ້ສຶກຜູ້ເຖົ້າອະດີແນ່ ຄືວ່າ ມາເທື່ອນີ້ບໍ່ສຸກວ່າ ສຸດຍອດເນາະ. ແມ່ນ. ໄດ້ໃຫ້ສາວຕີບໄດ້ເປີດຫູເປີດຕາບ້າງ. ເປີດຢູ່ຊອຍໝາກແຕງກໍບໍ່ຢາກປານໃດເນາະ. ບໍ່ສຸກວ່າມາເທື່ອນີ້ຮູ້ສຶກເຖົ້າແຮງ. ຮູ້ສຶກວ່າກູເຖົ້າ. ເພາະວ່າເດັກນ້ອຍເຂົາໃຫຍ່ຂຶ້ນເນາະ ເຮົາບໍ່ຮູ້ຈັກ ເຮົາແບບວ່າເຂົາມາແບບມີແຕ່ຜູ້ສາວເດັກນ້ອຍ. ບໍ່ ມັນຄືຕອນເຮົາຍັງນ້ອຍແລ້ວມັນແບບນ້ອຍ. ແມ່ນ ເລີ່ມເຖົ້າແລ້ວກໍບໍ່ຄ່ອຍຕື່ນເຕັ້ນນຳອີ່ຫຍັງ. ທາງນັ້ນເຂົາກໍເຕັ້ນພຸ້ນພີ່ນ້ອງເອີຍ ເປີດເພງບຶມບັບບຶມບັບ. ສາວຜູ້ບ່າວເຂົາມາຫຼິ້ນເນາະ. ເອີ ກໍບໍ່ມັກຖ່າຍຮູບເນາະ. ເອີຍ ບ່າວນ້ອຍໆມາກໍໄປພໍ້ຜູ້ສາວພຸ້ນ ພາຜູ້ສາວໄປຊື້ໝາກກະໂພດ ແລ້ວກໍໄປສົ່ງເຂົາອີກ. ໂອ້ ຄັກຂະໜາດ ສອງຄົນເພິ່ນ ພາຜູ້ສາວໄປຊື້ກະໂພດຢູ່ພຸ້ນໃດ໋ ຢູ່ເທິງພຸ້ນ. ເຂົາເຈົ້າຈະຂາຍໝາກກະໂພດນຳເນາະພີ່ນ້ອງ ໝາກແຕງແດ່. ພາກັນມາຫຼິ້ນສວນແຕງ ມື້ນີ້ມາຢອກສາວຊະ. ໄປເດີພຸ້ນ ຈັກໜ້ອຍເຮົາຊິພາກັນກັບໄປເດີພີ່ນ້ອງ. ຄ່ຳແລ້ວເນາະ ບ່າວສຸກ. ນັ່ງຢູ່ກະທ່ອມສອງຄົນ ຈິບເບຍເບົາໆ. ເອົາ ເບິດເດີ ເຮົາສອງຄົນ ເຮົາເອົາປິກນິກກັນ ເຮົາເອົາເບິດເດີເຮີ້ຍ. ເຮີ້ຍ. ເຂົາວ່າມຶງກັບກູເປັນແຟນກັນ ໄດ້ຕີບນັ່ງນຳກັນແນວນີ້ ເຂົາວ່າ ອູ້ອາ ອັນນີ້ແຟນແລ້ວ ເຂົາກໍຊິວ່າ ນັ່ງຄົນລະເຈລະຈາ. ສາເຫດທີ່ແບບວ່າຜູ້ສາວເຂົາບໍ່ກ້າແນບແນວນີ້ແຫຼະ. ມຶງຢ່າມານຳກູຈັກເທື່ອ ຊິປ່ອຍເປັນທອມຊະ ຊະມັນແລ້ວ. ເອີ ແຕ່ມຶງເປັນທອມໄຄຢູ່. ບ່າວສຸກໃຫ້ສາວຕີບໄປນຳເດີພີ່ນ້ອງເອີຍ ວ່າຜູ້ສາວບໍ່ແນມເພິ່ນ. ບາງທີຜູ້ສາວໂຕະຂ້າງໆ ເຂົາກໍບໍ່ກ້າແນມພີ່ນ້ອງ. ຜູ້ສາວຂ້າງໆກໍບໍ່ຫັນແນມ. ຄິດວ່າມຶງກັບກູເປັນແຟນກັນ. ອີຕົນເນາະ ກູກໍມີຜູ້ບ່າວແນມຄືກັນ. ເຂົາກໍຢ້ານມຶງຢູ່ ວ່ານຳມຶງ. ເອີ ນີ້ພີ່ນ້ອງ ເຂົ້າມານຳຜູ້ສາວຜູ້ບ່າວເຂົາເນາະ. ແລ້ວພີ່ນ້ອງໄປສົ່ງຜູ້ສາວ ໄດ້ອີ່ຫຍັງອັນນັ້ນມາ? ໂອ້ຍ ຜູ້ສາວຊື້ແລ້ວເດີ ກູຊື້ ຊື້ເອງ ແຕ່ອີຕົນເນາະ. ບໍ່ ກູຖ່າຍຄລິບຊື່ ກູບໍ່ໄດ້ຂໍດອກ. ຊື້ມາເປັນໄລໃຫ້ຜູ້ສາວເຟສກໍບໍ່ຂໍ ວ່າໜ້ອຍ. ສະໄຕປາໜ້ອຍ. ໂອ້ຍ ສະໄຕປາໜ້ອຍ ປານໃດກໍມາຈົ່ມມາກວດເງິນ. ບໍ່ຈົ່ມດອກ ເບິດ 100,000. ໄປແລ້ວ ເຮົາຊິພາກັນກັບບໍ່? ຈັກໜ້ອຍ. ເບິດເບຍແລ້ວບັດນີ້. ຍັງ ພີ່ນ້ອງ ຕອນນີ້ຊິພາກັນກັບແລ້ວເດີ ຄ່ຳແລ້ວເນາະ. ພາກັນມາຫຼິ້ນສວນແຕງໜ້ອຍໜຶ່ງ ຊື້ໝາກແຕງພີ່ນ້ອງ ແລ້ວກໍມານັ່ງຊົມວິວບັນຍາກາດເນາະ ທີ່ສວນແຕງ. ຄັກເນາະ ແບບເຮືອໃຫຍ່ເນາະ. ອັນນີ້ຈັ່ງວ່າກັບແລ້ວເດີ. ແຕ່ວ່າມັນແບບບໍ່ໄດ້ ກັນຄລິບໜ້າເດີພີ່ນ້ອງເອີຍ ໄລ່ບັກກະໂພດເມືອ. ເອີນະ ມັນເລິກຢູ່ຫະ.